ສຳລັບມື້ນີ້ກໍຈະມາວິເຄາະກັນທີ່ກຣາຟທອງຄຳເດີທຸກຄົນເນາະ. ເນັ້ນໃນການຕາມເທຣນ ບໍລິຫານທຶນ ບໍລິຫານຄວາມສ່ຽງ. ຕົ້ນທຶນຕອນນີ້ມີ 198 ເນາະ. ຕັ້ງເປົ້າໝາຍກຳໄລປະມານ 30 USDT ກໍໄດ້ເນາະ. ແຕ່ວ່າເຮັດຊາເລນ ຕັ້ງເປົ້າມື້ລະ 30 ທ້າຍເດືອນກໍໄດ້ 900 ເລີຍ ແຕ່ວ່າໄດ້ທຸກມື້ເນາະ. ຈະເປັນອໍເດີຕໍ່ໄປ. ໂອ້ ຊ່ວງນີ້ຄ່ອນຂ້າງວ່າ MACD ຫັກໜ້ອຍໜຶ່ງນະ ຊື້ຂຶ້ນໄປໜຶ່ງອໍເດີກ່ອນ ອໍເດີນີ້ນະ. ສຳລັບອໍເດີນີ້ຖືວ່າຕາມເທຣນງາມໆເລີຍນະ ຕາມເທຣນງາມໆເລີຍ. ຖ້າບໍ່ຖືກຕະຫຼາດພັກຕົວກ່ອນນີ້ ມີໂອກາດສູງເດ້ ບໍລິຫານທຶນເຂົ້າຊ່ວຍ. ທອງຄຳກໍຂຶ້ນສູງໆເນາະ. ປາດ ຕອນນີ້ກໍ 42 ລ້ານລະຕິເນາະ 42 ລ້ານໄດ້ເລີຍທຸກຄົນເນາະ ຈັດໜັກເລີຍແຫຼະ. ຕອນນີ້ຍັງບໍ່ໄດ້ເມຍດອກ ຄຳແພງໂພດ. ຕອນນີ້ຖືວ່າກຳລັງເທຣນຂາຂຶ້ນຢູ່ ເຮົາກໍຕາມເທຣນຄືກັນ. ສອງ ໜຶ່ງ ສູນ ໂອເຄ ຈັດໄປ. ເລີ່ມຕົ້ນດ້ວຍດີ ເລີ່ມຕົ້ນດ້ວຍດີ. ຄ່ອຍໆໄປ ຄ່ອຍໆໄປ. ໂອ້ ເມື່ອກີ້ຖືວ່າໄປ 10 ເລີຍເນາະ ເມື່ອກີ້ໄປ 10 ເລີຍ ໄປຢ່າງດ່ວນ 10 ເລີຍ. ແຕ່ເຮົາຈະເລີ່ມ 5 ຫຼຽນເອົາກ່ອນຊະເນາະ 5 ຫຼຽນເອົາໄປແບບຍາວໆ ເນັ້ນຕາມເທຣນໄປແບບຍາວໆ ເພາະວ່າເຮົາຕັ້ງເປົ້າບໍ່ສູງປານໃດນະ 30 ຈະເນັ້ນຕາມເທຣນເອງກ່ອນໜຶ່ງອໍເດີເດີ. ໂອ້ ແຕ່ກໍມີການປະຕິເສດລາຄາໜ້ອຍໜຶ່ງເນາະ ແຕ່ກໍຍັງຕາມເສັ້ນຊື້ຄືເກົ່າກ່ອນ. ປະຕິເສດລາຄາລົງໜ້ອຍໜຶ່ງ. ຖ້າວ່າປິດຂຽວອໍເດີ ໜຶ່ງ ສອງ ສາມ ສີ່ ຫ້າ ໂອ້ ຖ້າປິດຂຽວອໍເດີນີ້ຖືວ່າຫ້າອໍເດີຕິດເນາະ ຖືວ່າມັນປິດຂຽວ ໂອກາດທີ່ວ່າຕາມເທຣນນີ້ສູງເດ້. ຈຸດນີ້ກໍ ໜຶ່ງ ສອງ ສາມ ສີ່ ຫ້າ ຈຸດນີ້ກໍເຄີຍຫ້າອໍເດີກ່ອນເນາະ ປິດຫ້າອໍເດີແລ້ວຈັ່ງມາໄຊເວໜ້ອຍໜຶ່ງ ແລ້ວຂາຂຶ້ນອີກ ໄປອີກຕໍ່. ພໍດີເຮົາເຂົ້າມາ ເຮົາກໍຕາມເທຣນຄືເກົ່າ. ໂອ້ ໂອ້ຍ ສະວິງສົ່ງທ້າຍເນາະ ສະວິງສົ່ງທ້າຍຊ້ຳ ໜ້ອຍດຽວເນາະ. ຈະເຂົ້າຕະຫຼາດສະວິງແລ້ວ ອັນຕະລາຍແລ້ວ. ກຳລັງຕາມເທຣນງາມໆນີ້ ສະວິງຊ້ຳເນາະ. ແຕ່ກໍຍັງຂຶ້ນໄປຕໍ່ອີກເລີຍເນາະ. ມາຂຶ້ນໄປຕໍ່ນີ້ກໍຊິຕາມເທຣນອີກອໍເດີໜຶ່ງກ່ອນ ແຕ່ກໍມີຄວາມສ່ຽງຢູ່ເນາະ ເນື່ອງຈາກວ່າມັນຕິດປາຍໄສ້ນີ້ເນາະ ຕິດປາຍໄສ້ຕົວນີ້. ຖ້າມັນຫຼຸດປາຍໄສ້ຂຶ້ນໄປໄດ້ກໍໂອກາດສູງຢູ່. ເອີຍ ຂຶ້ນໄປ ເຈົ້າວ່າຍັງຕ່ຳທີ່ປາຍໄສ້ຈຸດເກົ່ານີ້. ແຕ່ວ່າແນວໂນ້ມຂາຂຶ້ນນີ້ຍັງສູງຢູ່ ແນວໂນ້ມຂາຂຶ້ນຍັງຮຸນແຮງຢູ່ທຸກຄົນເນາະ ແນວໂນ້ມຂາຂຶ້ນຮຸນແຮງ. ເພາະສະນັ້ນຕາມເທຣນນີ້ໂອກາດສູງກວ່າ. ໂອ້ຍ ຢ່າຟ້າວສະວິງ ຢ່າຟ້າວສະວິງ. ໄປກ່ອນ ຂຶ້ນໄປກ່ອນ ຂຶ້ນໄປກ່ອນ ຂຶ້ນງາມໆແລ້ວ. ຂຶ້ນໄປ ຂຶ້ນໄປ ແນວໂນ້ມຂາຂຶ້ນສວຍໆງາມໆ ວິນ ໂອເຄ ຈັດໄປ ຈັດໄປ. ຖ້າວ່າຂາຂຶ້ນງາມໆນີ້ຕາມເລີຍ. ກັບມາທີ່ 5 ຫຼຽນຄືເກົ່າ ບໍລິຫານທຶນຂຶ້ນໄປ. ອໍ ດຽວນີ້ເນາະ ມາ ຍັງສ່ຽງຕາມເທຣນອີກໜຶ່ງອໍເດີກ່ອນ ຊື້ອີກໜຶ່ງອໍເດີກ່ອນ. ໂອ້ຍ ບາດ ຢ່າຟ້າວທຸບ ຢ່າຟ້າວທຸບ ສ່ຽງເດີ ອໍເດີນີ້ນະ. ຄືທຸບແຮງແທ້. ໂອ້ ວິລຽມ ເທັກທໍ ວ່າຊີ້ຂຶ້ນທາງເທິງນີ້ເນາະ. ໂອ້ຍ ມັນທຸບສົ່ງທ້າຍທຸກຄົນເອີຍ ແຮງຂາຍມັນທຸບສົ່ງທ້າຍ. ເບິ່ງ ແຮງຊື້ ຜັກດັນຂຶ້ນ ແຮງຊື້ເຂົ້າມາສູ້ ແຮງສູ້ເຂົ້າມາສູ້. ປາຍ ກໍສ່ຽງຢູ່ເນາະ ພໍດີເຮົາຊື້ຂຶ້ນໄປປຶບ ມັນທຸບລົງບາດດຽວເລີຍ ສະວິງລົງບາດດຽວເລີຍເນາະ. ແຮງຊື້ມາໄວວະ ແຮງຊື້ມາໄວ ເອີບ ຂຶ້ນໄປ ເອີ ບໍ່ຂຶ້ນ. ກໍຍາກໆເນາະ ວິລຽມ ເທັກທໍ ກໍຊີ້ເທິງລະ MACD ກໍຕັດລົງບາດນີ້ເນາະ. ປາດ ມັນຈັກ ຖ້າມັນຂຶ້ນນະ ຄ່ອຍໆຂຶ້ນເນາະ ຄ່ອຍໆຂຶ້ນ ຄ່ອຍໆຂຶ້ນ ແຕ່ວ່າມັນລົງ ມັນລົງບາດດຽວເລີຍ. ນີ້ແຫຼະເຮັດໃຫ້ເສຍຫາຍເນາະ ແລ້ວກໍລົງບາດດຽວເລີຍ. ຕ້ອງຄ່ອຍໆລົງ ຄ່ອຍໆແນ່ເນາະ ຄ່ອຍໆຂຶ້ນ ຄ່ອຍໆລົງ. ມາ ອັນນີ້ຕາມເທຣນຂາຍ ແຮງຂາຍລົງລະ. ຕາມແຮງຂາຍ ຕາມແຮງຂາຍ. ຫວັງວ່າມັນຈະບໍ່ເປັນແທ່ງຄູ່ສອງຂຽວເດ້. MACD ມັນແດງໆນະ. ພັກຈັງຫວະໜຶ່ງອໍເດີ ວ່າຈະຕິ່ງນິ່ງ ປາດ ຂຶ້ນໄປຊ້ຳ. ໂອ້ຍ ຂຶ້ນໄປຊ້ຳ. ວິລຽມ ແຟກທໍ ມັນຊີ້ເທິງແລ້ວເນາະ MACD ກໍຕັດລົງແດງນະ ແຕ່ຕອນນີ້ຫັກຂຶ້ນໄປຕື່ມອີກແລ້ວເນາະ. ປາດ ອໍເດີທີສອງແລ້ວເນາະ ແຈບໄປອໍເດີທີສອງ. ຄູນເງິນຂຶ້ນໄປໜ້ອຍໜຶ່ງ. ອໍ ນີ້ລະຈັງຫວະ ຫຼັງຈາກທີ່ມັນເປັນເທຣນ ມັນຈະໄຊເວໜ້ອຍໜຶ່ງລະໄດ໋ນີ້. ຈາກເທຣນອາດຈະໄຊເວໜ້ອຍໜຶ່ງລະ ຕາມໂຊນທີ່ວ່າເປັນແນວຕ້ານເກົ່າເນາະ. ມາ ດຽວນີ້ຕາມຊື້ອີກໜຶ່ງອໍເດີກ່ອນ ຢາກຊື້ຮຸນແຮງຢູ່ ສ່ຽງທີ່ວ່າມັນຈະໄຊເວເນາະ. ຂຶ້ນໄປກ່ອນ ຂຶ້ນໄປກ່ອນ ຂຶ້ນໄປ ຂຶ້ນໄປ. ແຮງຊື້ກໍຄ່ອນຂ້າງວ່າອັບຂຶ້ນໄປຢູ່ຈຸດນີ້. ອໍ ຕິດຢູ່ທີ່ແນວຕ້ານເນາະ. ໂອ້ ສ່ຽງ ສ່ຽງ ສ່ຽງ. ປິດແນວຕ້ານກ່ອນ ອໍເດີ ປິດແນວຕ້ານກ່ອນ. ຂຶ້ນໄປ ຂຶ້ນໄປ ຂຶ້ນໄປ. ຫວັງວ່າຈະປິດຢູ່ທີ່ແນວຕ້ານໃຫ້ໄດ້ເນາະ. ແນວຕ້ານຂໍຢ່າແຂງແຮງເດີ ໃຈເຢັນໄວ້ ໃຈເຢັນໄວ້ ບໍ່ຕ້ອງແຂງແຮງ. ປິດກ່ອນ ໂອເຄ ຈັດໄປ. ໂອ້ ຖ້າມັນແນວຕ້ານນີ້ແຂງແຮງນີ້ເສັດເລີຍເນາະ ມັນຫຼຸດລົງມາໄດ້ນີ້. ດີຖ້າແນວຕ້ານບໍ່ແຂງແຮງປານໃດ. ກັບມາທີ່ 5 ຫຼຽນຄືເກົ່າ. ໂອ້ ທະລຸແນວຕ້ານຂຶ້ນບໍ່ໄດ້ເນາະ. ຖ້າທະລຸແນວຕ້ານຂຶ້ນບໍ່ໄດ້ນີ້ ຕາມຂາຍໜຶ່ງອໍເດີ. ອ້າວ ມັນສ່ຽງຊົງໄຊເວເນາະ ຊົງໄຊເວນີ້ກໍອັນຕະລາຍໜ້ອຍໜຶ່ງ. ລົງມາ ລົງມາ ລົງມາ. ວິລຽມ ແຟກທັລ ຊີ້ເທິງລະ MACD ຕັດລົງແດງ. ຖ້າວ່າມັນຊົງໄຊເວ ມັນກໍໄປຕາມເທັກນິກ ຄ່ອນຂ້າງວ່າຍາກເດ້ເນາະ ເທັກນິກນີ້. ບໍ່ຄືຊົງມັນເປັນເທຣນນີ້ ຂຶ້ນກໍຂຶ້ນງາມ ລົງກໍລົງງາມນີ້. ໂອ້ ນິ່ງເລີຍ. ລົງມາ ລົງມາ ລົງມາ. ຫຼຸດ ຫຼຸດ ຫຼຸດ. ຕາມເທັກນິກເລີຍ ຕາມເທັກນິກເລີຍບາດນີ້. ວິລຽມ ແຟກທັລ ຊີ້ລົງຂຶ້ນເທິງ MACD ແດງ ຈັດໄປ ວິນງາມໆ. ອໍເດີນີ້ ຈັດໄປ. ໂອເຄ ຈັດໄປງາມໆເນາະ. ອາຈານ ລູກສອນຊີ້ຂຶ້ນໃຫ້ເຮົາຂາຍລົງ ລູກສອນຊີ້ລົງໃຫ້ເຮົາຊື້ຂຶ້ນແມ່ນບໍ່? ແມ່ນ ຖ້າວ່າຕາມເທັກນິກກໍຈັ່ງຊັ້ນເນາະ ແຕ່ບາງຄັ້ງມັນກໍ ໂດຍ ຖ້າຊົງໄຊເວກໍບໍ່ຕາມເທັກນິກກໍມີເດ້. ໂອ້ ທຸບແຮງແທ້. ຍິ່ງຊິຕາມແຮງຂາຍໜຶ່ງອໍເດີເດີ. ທຸກຄົນກໍເບິ່ງເປັນບົດຮຽນກ່ອນ ຕາມແຮງຂາຍໜຶ່ງອໍເດີ. ໂອ້ຍ ໂອ້ ໄປສອງຄັ້ງເລີຍບາດນີ້. ວ້າ ເອົາ ຫວັງວ່າຈະລົງໃຫ້ງາມໆ. ກົດໄປສອງອໍເດີເດີນີ້. ເອີຍ ຈັ່ງຊີ້ນະ ລົງງາມ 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 ລົງງາມ. ຢ່າໄດ້ ຢ່າໄດ້ ຢ່າໄດ້. ໄປສອງອໍເດີເດີນີ້ 15 ຫຼຽນ. ງາມໆ ງາມໆ. ຍັງຕາມແນວໂນ້ມຢູ່ເນາະ ຕາມແນວໂນ້ມຢູ່ ແນວໂນ້ມຢູ່. ຈັດໄປ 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 ແນວໂນ້ມງາມໆ. 2 1 0 ຈັດໄປ. ໂອເຄ ອໍ ຈັດໄປຕາມແນວໂນ້ມເປະເລີຍ MACD ເນາະ ແລ້ວກະວິລຽມ ແຟກທັລ ຈັດໄປງາມໆ ຢ່າງສວຍເນາະ ຢ່າງສວຍ. ໂອ້ ຜ່ານໄປຈັກນາທີນີ້ 10 ປາຍນາທີແລ້ວຕິນະ. ໄປ 5 ຫຼຽນຄືເກົ່າ 5 ຫຼຽນຄືເກົ່າ. ອໍເດີຍັງຕາມຂາຍເນາະ ອໍເດີກ່ອນ. ໂອ້ ແຕ່ກໍສ່ຽງເນາະ ມັນຈະລົງມາຕື່ມ. ໂອ້ຍ ກັບຕົວຂຶ້ນຊ້ຳທຸກຄົນ. ປ້າ ມັນຍັງບໍ່ເຖິງແນວຮັບເນາະ ກໍເລີຍຕາມຂາຍໜຶ່ງອໍເດີ. ຍັງໄກຢູ່ນະແນວຮັບນີ້ ແນວຮັບຈຸດທີ່ມັນເຄີຍ ມັນກໍໃກ້ໆຢູ່ເນາະ. ໂອ້ຍ ໃກ້ໆແນວຮັບຢູ່. ທົບລົງມາໄດ້ບໍ່? ທົບລົງມາໄດ້. ໂອ້ ກັບຂຶ້ນໄປຊ້ຳ. ຕົບລົງມາ ເອີບລົງມາ ອີກໜ້ອຍໜຶ່ງ ຕົບລົງມາ ວິນເສີຍ ວິນເສີຍ. ໂອເຄ ປາໂທ້ ຢ່າງສວຍ ຢ່າງສວຍ. ໂອ້ ຕາມເປົ້າໝາຍແລ້ວຕິນີ້ເນາະ ຕາມເປົ້າໝາຍແລ້ວບໍ່ຈັກນີ້ ຈັກ 190 ປາຍເນາະ. ໂອ້ ບວກ 50 ແລ້ວເດ້ທຸກຄົນ ບວກ 50 ລະ. ຕັ້ງເປົ້າກຳໄລແມ່ນ 30 ບວກມາ 50 ຫຼຽນລະ. ໄປແບບ ມາແບບໄວໆເນາະ ມາແບບໄວໆ ບວກມາ 50 ຫຼຽນ ຕອນນີ້ຕາມເປົ້າໝາຍແລ້ວເນາະ. ຫຼາຍຄົນກໍໜ້າຈະໄດ້ຕິເນາະ ໜ້າຈະມີກຳໄລຢູ່ ໜ້າຈະມີກຳໄລຢູ່.